ຂາຍຈັກປ່ອງ? ສາມ. ບໍ່ໄດ້ເຮັດທາງບໍ່? ບໍ່. ຍັງບໍ່ໄດ້ເຮັດເລີຍບໍ່? ຍັງ. ມື້ໃດຊິມາປັ່ນຄະນານະ? ມື້ຮື. ໄປດຳນານີ້ ຕອນຄືນນີ້ມາພີ້ບໍ່? ໂດຍ. ອໍ ລົດໄຖກໍເອົາໄປພຸ້ນບໍ່ດຽວນີ້ນະ? ເອົາລົດໄຖແລ້ວ ລົດໄຖຈະມາແກ່ຄົນມາດຳນາ. ຈ້າງຄົນບໍ່? ໂດຍ. ຈ້າງຄົນນະ ອັນຈ້າງເພິ່ນນະ ເອົາລົດໄຖແກ່ເພິ່ນໄປເລີຍ. ໂດຍ. ເຄິ່ງນະບໍ່? ເຄິ່ງແລ້ວ ຫາກະດຳມື້ໃດວະ ວານນີ້ບໍ່? ຫາກະດຳມື້ນີ້. ຫາກະດຳມື້ນີ້. ໂດຍ. ບໍ່ ອັນ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເພງເນາະ ເບິດໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງວ່າວຽງໄຊໃຈເກີນຮ້ອຍພຽງເນາະ ອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມກະແວະວຽນຂຶ້ນມາທາງໂພນສະຫວ່າງພີ່ນ້ອງເນາະ ແວະວຽນເຂົ້າມາມື້ນີ້ພີ່ນ້ອງເອີຍ ຢູ່ທາງບ້ານທາງເຮືອນຂອງນ້ອງຈ້ອຍເນາະພີ່ນ້ອງເນາະ. ຫຼັງຈາກທີ່ວ່າເຮົາບໍ່ໄດ້ເຂົ້າມາຫຼາຍຟ້າຫຼາຍມື້ແລ້ວພີ່ນ້ອງເນາະ ຈັ່ງໃດກໍມາເບິ່ງມາຊົມນຳກັນພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງເອີຍ ຈັ່ງໃດກໍແວະວຽນເຂົ້າມາໃຫ້ກຳລັງໃຈບ່າວວຽງແດ່ເດີພີ່ນ້ອງເນາະ. ພີ່ນ້ອງເອີຍເນາະ ມາມື້ນີ້ກໍພີ່ນ້ອງເອີຍ ຊິເປັນງຽບພີ່ນ້ອງ ເຮືອນໃຜກໍງຽບ ງຽບເບິດຄູ່ຫຼັງ ຄືວ່າບ່າວວຽງຫ້ຽວມື້ນີ້ພີ່ນ້ອງເອີຍເນາະ. ເຮືອນນ້ອງຈ້ອຍກໍເພິ່ນບໍ່ຢູ່ພີ່ນ້ອງເອີຍເນາະ. ເດີ ເພິ່ນບໍ່ຢູ່ພີ່ນ້ອງເອີຍເນາະ ມາຖືກຊ່ວງຈັງຫວະຍາມໄຮ່ຍາມນາພີ່ນ້ອງ. ມີແຕ່ວ່າແພນກ້ອງໃຫ້ FC ເບິ່ງລອບໆ ຫຼັງຈາກທີ່ວ່າຝົນຕົກແຮງໃນມື້ນັ້ນ ເຮົາກໍບໍ່ໄດ້ເຂົ້າມາເລີຍພີ່ນ້ອງເນາະ. ນ້ຳກໍບໍ່ໄດ້ຂັງເດ້ພີ່ນ້ອງ ຫຼັງຈາກທີ່ວ່າຖົມດິນຖົມຫຍັງແລ້ວກໍນ້ຳກໍບໍ່ໄດ້ຂັງ. ເຮືອນນ້ອງຈ້ອຍກໍລົດໄຖກໍບໍ່ຢູ່ພີ່ນ້ອງເນາະ ເພິ່ນອາດຈະໄປລຳໄຮ່ລຳນາໄດ້ລະພີ່ນ້ອງເອີຍ. ເດີເນາະ ໂອ້ ມາເຮືອນນ້ອງໝາຍກໍມີແຕ່ໝາໂຕນີ້ທີ່ວ່າເຝົ້າເຮືອນໃຫ້ເພິ່ນພີ່ນ້ອງເອີຍເນາະ ນ້ອງໝາ ເປັນຕານັ້ນຢູ່ອັນນີ້ພີ່ນ້ອງເອີຍເນາະ ທີ່ວ່ານອນເຝົ້າເຮືອນຄູ່ມື້ເດ້ພີ່ນ້ອງ ຄູ່ມື້ນອນເຝົ້າເຮືອນ. ເອົາ ເພິ່ນເອົາຖັງອອກມາໃສ່ຫຍັງ ຜູ້ໃດເອົາຖັງອອກມາ? ມາຈັກໜ່ອຍມັນແຕກເດ້ນີ້. ໂອ້ ປີກແມງເມົາຕົກລົງໄປ. ງຽບເຫງົາພີ່ນ້ອງເນາະ ບັນຍາກາດ. ຕຽງປ້າພອນລຸງແກ້ວລາວກໍເອົາມາສົ່ງແລ້ວ ທີ່ວ່າເອົາເຂົ້າໄປໄວ້ໃນພຸ້ນ ໃນຕອນນັ້ນເນາະ ພຽງເນາະ ເຂົ້າໄປໄວ້ໃນຕອນນັ້ນ. ລົດຖອກລົດໄຖເພິ່ນໄປໄຖໄຮ່ໄຖນານີ້ແຫຼະພີ່ນ້ອງ ເພາະວ່າເຮົາກໍເຫັນໃນຄລິບເພິ່ນຢູ່ເນາະ ທີ່ທາງນ້ອງໆໄດ້ໄປອັນໄຮ່ໄປນາ ຫຼືວ່າໄດ້ນັ້ນໄດ້ນີ້ແລ້ວລະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຫຼັງຈາກຄູ່ຄົນບໍ່ຢູ່ເນາະ ປູກຜັກໄວ້ງາມຊ່ຳຕອນນະພີ່ນ້ອງ ມາໝຸ່ນເບິດເລີຍພີ່ນ້ອງເນາະ ໝຸ່ນເບິດເລີຍ ຈົນອັນນັ້ນ ງົວເຂົ້າ ງົວເຂົ້າພີ່ນ້ອງເອີຍເນາະ ງົວເຂົ້າກິນ ສວນໝາກຖົ່ວ ຜັກບົ້ງພຸ້ນແຫຼະພີ່ນ້ອງເອີຍ. ຫຼັງຈາກທີ່ວ່າຝົນຕົກແຮງ ນ້ຳຂັງແຕ່ຕົງນັ້ນ ຕົງເຮືອນຂອງຜູ້ຊ່ວຍກໍຍຸບລົງໄປຫຼາຍເຕີບ ແວະວຽນມາຖ່າຍ ຫຼືວ່າມາອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນເນາະ. ເພາະວ່າຍາມດຳໄຮ່ດຳນາແລ້ວ ອັນນີ້ບ່າວວຽງບໍ່ໄດ້ອັນນີ້ດອກພີ່ນ້ອງເອີຍເນາະ ແບບວ່າຕ່າງຄົນກໍຕ່າງໄປເຮັດວຽກ ເຮົາກໍຊິດຳນາຄືກັນ ແຕ່ວ່າວຽງຍັງບໍ່ໄດ້ດຳ ອີກຈັກມື້ສອງມື້ນີ້ແຫຼະພີ່ນ້ອງເອີຍ. ຈັກມື້ສອງມື້ກໍ ອາດຈະບໍ່ໄດ້ລົງຄລິບໃຫ້ FC ເບິ່ງ. ໂອ້ ໂຍບລົງຫຼາຍເຕີບເນາະ ພີ່ນ້ອງເນາະ ຂີ້ດິນນີ້ ຖືວ່າໂຍບລົງຫຼາຍເຕີບເດ້ພີ່ນ້ອງ. ເຮົາຢຽບນີ້ຍັງມ່ວມວາບວາບຢູ່. ເຮືອນຂອງອັນຜູ້ຊ່ວຍ ຂອງຜູ້ຊ່ວຍ ເຮືອນຂອງຊ່າງພຸດ ປົກລົງຫຼາຍເຕີບພີ່ນ້ອງ ຂີ້ດິນເນາະ ໂຍບລົງຫຼາຍເຕີບ. ເຕີ ຕຽງໂຕນັ້ນຍັງຢູ່ປ່າພຸ້ນ ຕຽງໂຕນັ້ນ ບົກລົງຫຼາຍເຕີບ. ແວະວຽນເຂົ້າມາບໍ່ໄດ້ມີຜູ້ໃດ ບໍ່ມີຄົນຢູ່ຈັກຄົນພີ່ນ້ອງມື້ນີ້ ເຮືອນໃຜກໍບໍ່ໄດ້ມີຜູ້ຢູ່ ຖືວ່າໂຍບລົງຫຼາຍເຕີບ ຄັກແນ່ແລ້ວບາດ. ຍາມໄຮ່ຍາມນາບໍ່ຕິໃຜແຫຼະເນາະພີ່ນ້ອງເນາະ ໄປເຮັດວຽກເຮັດງານ ນູ້ນນັ້ນນີ້ກະນັ້ນແຫຼະພີ່ນ້ອງ ກະດຽວອັນ ເຮົາຊິໄປໂທເບິ່ງນ້ອງຈ້ອຍກ່ອນເນາະ ພຽງເນາະ ວ່າ ເພາະວ່າອັນ ເຮົາໂທຕິດຕໍ່ກັນຢູ່ນະພີ່ນ້ອງ ແບບວ່າ ເພິ່ນວ່າຄັນນາເພິ່ນຂາດ ເພິ່ນວ່າເນາະ ຝົນຕົກແຮງໃນມື້ນັ້ນ ນ້ຳເຕັມທີ່ເລີຍ. ງຽບເຫງົາພີ່ນ້ອງເອີຍເນາະ ຫຼັງຈາກບໍ່ວຽງບໍ່ໄດ້ຂຶ້ນມາທາງນີ້ຫຼາຍມື້ແລ້ວພີ່ນ້ອງ ຫຼາຍມື້ ບໍ່ໄດ້ຂຶ້ນມາທາງນີ້. ຕິດຊ້ຳບໍ່ຈັກ. ຮັລໂຫຼ ຮັລໂຫຼ ຕອນນີ້ນະ ຢູ່ນາບໍ່ສົງພຸ້ນບໍ່ ນ້ອງຈ້ອຍ? ໂດຍ. ບໍ່ໄດ້ຢູ່ເຮືອນບໍ່? ບໍ່ ມາດຳນາຊ່ວຍບໍ່ສົງ. ອໍ ນ້ອງແກ້ວນະ ລາວເຂົ້າໄປເຊໂນບໍ່? ໂດຍ. ບໍ່ມີໃຜຢູ່ເຮືອນນະເນາະ? ບໍ່. ເຮືອນໃນພຸ້ນກໍບໍ່ມີໃຜ? ໂດຍ. ເຂົາບໍ່ສົງປິດຮ້ານນະ ອ້າຍກາຍມານະ ຄືບໍ່ເຫັນເປີດຮ້ານ? ປິດແລ້ວ. ໄປດຳນາບໍ່? ນາແມ່ບໍ່ສົງພຸ້ນບໍ່? ໂດຍ. ບໍ່ແມ່ນນາລຸງແກ້ວ ນາໂຄກນີ້ບໍ່ແມ່ນບໍ່? ບໍ່. ທັນໄດ້ລຳບໍ່? ຮະ? ຊຸມເຈົ້າອະທັນໄດ້ລຳ? ຍັງ. ຫາກວ່າວານນີ້. ບັດໂຕອັນວ່າຫວ່ານໃສ່ຂອງເຈົ້າ ຫວ່ານໃສ່ນາເຈົ້າອັນໃດຊະ? ຍາວເຕີບແລ້ວ. ເອີ ແຕ່ຊິມາປ້ານຄະນາກ່ອນ. ໂດຍ. ຄະນາ ຂາດເບິດ. ຂາດຈັກປ່ອງ? ສາມ. ບໍ່ໄດ້ເຮັດທາງບໍ່? ບໍ່. ຍັງບໍ່ໄດ້ເຮັດເລີຍບໍ່? ຍັງ. ເອີ ມື້ໃດຊິມາປ້ານຄະນານະ? ມື້ຮື. ໄປດຳນານີ້ ຕອນຄືນນີ້ມາພີ້ບໍ່? ໂດຍ. ອໍ ລົດໄຖກໍເອົາໄປພຸ້ນບໍ່ດຽວນີ້ນະ? ເອົາລົດໄຖແລ້ວ ລົດໄຖຈະມາແກ່ຄົນມາດຳນາ. ຈ້າງຄົນບໍ່? ໂດຍ. ເອີ ຈ້າງຄົນນະ ອັນຈ້າງເພິ່ນນະ ເອົາລົດໄຖແກ່ເພິ່ນໄປເລີຍ. ໂດຍ. ເຄິ່ງນະບໍ່? ເຄິ່ງແລ້ວ ຫາກະດຳມື້ໃດ ວ່າຊິວານນີ້ບໍ່? ຫາກະດຳມື້ນີ້. ຫາກະດຳມື້ນີ້. ໂດຍ. ບໍ່ ອັນ ຫາກຢູ່ເຮືອນນີ້ຊິມີແຕ່ປ້າພອນກັບລຸງແກ້ວເນາະ. ໂດຍ. ທັນໄດ້ລົງຊ້ຳດຽວນີ້ນະ ທັນໄດ້ລົງໄຮ່ນາຊ້ຳ ຈັ່ງຮັບໂທລະສັບ. ລົງແລ້ວ. ຮະ? ໄດ້ຄືໄຮ່ແລ້ວ ມີແຕ່ນາໄຮ່ໃຫຍ່ລົງແລ້ວ. ເອີ ໃຊ້ຄົນຈັກຄົນໄປລຳ? ຮອດບໍ່ 10? ບໍ່ໄດ້ຄົນງານ ຄົນງານບໍ່ມີ ເຂົາຕົວະເຂົາມາຫຼົກຕາໃຫ້ຊື່ໆ. ເປີດກ້ອງມັນບໍ່ເຫັນ ມັນເຫຼືອມ. ເຂົາຢ້ານນາໄຮ່ໃຫຍ່. ຄາດໄວ້ຫຼາຍໂພດເຮີ້ຍ ຄາດໄວ້ຫຼາຍເຂົາກໍຢ້ານເດ້. ນ້ຳອ້າຍໃຫຍ່ ຂ້ອຍຢາກມາລົກກາໃຫ້ຊື່. ເອີ ໄຄແນ່ແລ້ວລະວ່າທ້ອງໄສ້ເຈົ້ານະ ນ້ອງຈ້ອຍ? ຮະ? ໄຄແນ່ໄດ້ເຈັບທ້ອງມາຫຍັງນະ? ໂດຍ. ເບິ່ງເດີ ກິນເຂົ້າກິນນ້ຳ ຢ່າກິນແນວເຜັດໄດ້ເດ້. ໂດຍ. ຄະລຳແນ່ ແນວໃດມັນອັນນັ້ນກໍຢ່າໄປກິນແນວເຜັດ ເພາະວ່າມັນເຫັນວ່າມັນເຊົາກໍມັນບໍ່ໄດ້ດີພ້ອມບາດໂດຍໄດ້ລຳໄສ້. ເຊົາແຕ່ໃສ່ສະໂລມແລ້ວ ແລ້ວກໍໄປໄຖນາເລີຍ. ເຊົາໄປ. ເອົາ ເຊົາຢູ່ດອກ ຫາກບໍ່ໃຫ້ກິນແນວອັນນັ້ນ ບໍ່ໃຫ້ກິນແນວເຜັດ ແນວເຜັດນັ້ນຄະລຳແນ່. ນັ້ນແຫຼະ ເພື່ອມັນແຫ້ງແລ້ວ ຢ່າເຂົ້າໄປນາ. ເອົ້າ ມີແຕ່ວ່າຊ່ຳນີ້ແຫຼະ ມື້ໃດມາໄຖ ມື້ມາປ້ານຄະນານ້ອງຈ້ອຍ ດຽວຊິມາອັບເດດເບິ່ງໃໝ່ເດີ. ໂດຍ. ດຽວຊິໂທຫາ ມື້ມາປ້ານຄະນາເຈົ້າແລ້ວ ອ້າຍຊິໂທຫາໃໝ່. ໂດຍ. ໂອເຄ ໂອເຄ. ໂດຍ. ເນາະພີ່ນ້ອງ ເພິ່ນໄປນາບໍ່ສົງພີ່ນ້ອງເນາະ ເຫັນແຕ່ເພິ່ນນັດໄປນາບໍ່ສົງ ກໍເລີຍວ່າໂທຫາເພິ່ນເນາະ ພີ່ນ້ອງເນາະ ເພິ່ນແຊັດມາ ຂຽນມາບອກ ແລ້ວກໍໂທຫາເພິ່ນ ມີແຕ່ວ່າເຮົາຮູ້ນ້ອງໆບໍ່ຢູ່ ແຕ່ກະມາຣີວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ຕິດຕາມຄລິບເນາະ ພີ່ນ້ອງເນາະ. ບາງ FC ວ່າ ເອີ ຄືບໍ່ມາອັບເດດອັນບ້ານເຮືອນຂອງນ້ອງໆແດ່ວ່າ ຊ່ວງນີ້ກໍຄືເວົ້າແຫຼະ FC ເນາະ ພີ່ນ້ອງເນາະ ແບບຍາມມັນວຽກຍາມງານເນາະ ພີ່ນ້ອງເນາະ ເພິ່ນຈ້າງ ມີໝ່ອງໃດຈ້າງ ມີບ່ອນໃດຫາເງິນໄດ້ເນາະ ພີ່ນ້ອງເນາະ ຊຸມເພິ່ນກະໄປ ເພາະວ່າຊ່ວງນີ້ມັນຄືວ່າມັນເບິດແຫຼະ ເບິດວຽກທີ່ວ່າຊິເຮັດງານແບບນີ້ແຫຼະ ງານກໍ່ສົງກໍ່ສ້າງນີ້ນະ ຕາມມັນບ້ານນອກເຮົາເນາະ ພີ່ນ້ອງ ໃຜກໍບໍ່ຄ່ອຍຢາກຈ້າງດອກ ມີເງິນກໍເພິ່ນແພງໄວ້ເຮັດຫັ້ນເຮັດນີ້ ຫຼືວ່າແພງໄວ້ເຮັດເຮືອນເຮັດຫຍັງເນາະ ພີ່ນ້ອງເນາະ. ຈັ່ງໃດກໍບໍ່ວ່າກັນພີ່ນ້ອງເອີຍ ຖ້າວ່າມີໝ່ອງເຮັດໝ່ອງຫາກໍນະ ຖືວ່າງຽບເບິດແຖວນີ້ ງຽບເບິດເລີຍ ບໍ່ມີໃຜຢູ່ ຕ່າງຄົນຕ່າງໄປເຮັດວຽກ ເຮັດໜ້າທີ່ຂອງເຈົ້າຂອງ. ຄົນນອກມານີ້ກະ ມັນອາດຊິເຫົ່າແດ່ໝາ ເພາະວ່າທາງບ່າວວຽງນີ້ມັນເຫັນເລື້ອຍ ມັນເລີຍບໍ່ເຫົ່າ ນອນຢູ່ເຮືອນນ້ອງໝາຍນີ້. ບ່າວວຽງເອງກໍອີກປະມານສອງສາມມື້ນີ້ກໍດຳແລ້ວພີ່ນ້ອງເນາະ. ຕອນນີ້ກ້າຍັງອ່ອນຢູ່ ມັນຍັງບໍ່ແຂງ ປ່ອຍໃຫ້ກ້າແຂງກ່ອນພີ່ນ້ອງເນາະ. ຈັ່ງໃດກໍ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳແມ່ໆ FC ເນາະ ພີ່ນ້ອງເນາະ. ແວະວຽນເຂົ້າມາອັບເດດຢູ່ທາງບ້ານທາງເຮືອນຂອງນ້ອງໆ ພີ່ນ້ອງເອີຍ. ຝົນຕົກແຮງມື້ນະ ມື້ທີ່ບ່າວວຽງບໍ່ໄດ້ຂຶ້ນມາເລີຍນະ ຝົນຕົກສອງມື້ສາມມື້ ພໍດີອາໄສຕິດລົດນຳບ່າວຈິດເພິ່ນ ຈັ່ງໄດ້ຄລິບລົງພີ່ນ້ອງ. ໄດ້ຄລິບລົງໄປນຳລົດເພິ່ນ ເພິ່ນມີລົດໃຫຍ່ ເຮົາກະໄດ້ໄປນຳລົດເພິ່ນ ຝົນຕົກກະໄດ້ອອກຢູ່ ແຕ່ວ່າເຮົາບໍ່ໄດ້ຂຶ້ນມາທາງນີ້ຊື່ເນາະ ພຽງເນາະ. ຈັ່ງໃດກໍຕິດຕາມຜົນງານຂອງບ່າວວຽງເນາະ ພຽງເນາະ ຫຼືວ່າເຂົ້າມາໃຫ້ກຳລັງໃຈ ກົດໄລກົດແຊຕະຫຼອດນະພີ່ນ້ອງ. ຂອບບຸນຂອບຄຸນທຸກຄົນທີ່ຄອຍຄອມເມັນແນວນັ້ນແນວນີ້ເນາະ ພີ່ນ້ອງເນາະ ຕັກເຕືອນແນວນັ້ນແນວນີ້ ກໍຂອບມຸກຂອບໃຈຫຼາຍໆ ພີ່ນ້ອງເອີຍ. ຈັ່ງໃດກໍຍັງຮັກແພງເບິດສູ່ຜູ້ສູ່ຄົນຫັ້ນແຫຼະເນາະ FC ວ່າຊິຢູ່ທາງໃກ້ທາງໄກ ຢູ່ທາງຕ່າງປະເທດເນາະ ພຽງເນາະ ທາງໃດກໍແລ້ວແຕ່ ຍັງຢູ່ຄຽງຂ້າງກັນ. ເຮືອນຂອງນ້ອງໝາຍນີ້ຊິດີງຽບເຫງົາເນາະ ແຕ່ນ້ອງໝາຍແຫຼະເພິ່ນເຝົ້າເຮືອນໃຫ້ນະ. ເຝົ້າເຮືອນໃຫ້ ຢູ່ນີ້ຕະຫຼອດເດ້ ບໍ່ໄດ້ມີອີ່ຫຍັງເດ້. ເຝົ້າເຮືອນ ຄົນມານີ້ກໍອາດຊິເຫົ່າ ຫຼືວ່າຈັດການໄດ້ເດ້ນີ້. ເອີ. ທາງບ້ານທາງເຮືອນຂອງອັນນ້ອງໆ ພີ່ນ້ອງເອີຍເນາະ ວ່າຊິມາອັບເດດໃຫ້ FC ເບິ່ງຫັ້ນແຫຼະພີ່ນ້ອງ ແຕ່ກະບໍ່ເປັນຫຍັງ ເພິ່ນໄປຫາເຮັດວຽກເຮັດງານກະດີໃຈນຳເພິ່ນພີ່ນ້ອງເນາະ. ສວນມັນເພິ່ນກະຈັກແນວໃດ ມັນຕາຍຫຼາຍກວ່າ. ມາທາງນີ້ພີ່ນ້ອງເນາະ ເຮືອນນ້ອງຖ້ວຍພີ່ນ້ອງເນາະ. ມິດເຊັດ ງຽບໝົດເລີຍພີ່ນ້ອງ ງຽບໆ ໄດ້ຈັ່ງເບິ່ງຊົມນຳກັນ FC ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ທີ່ລໍຖ້າເບິ່ງຖ້າຊົມ ຖ້າກົດໄລກົດແຊ. ແມ່ນຢາເພິ່ນ ຢາໄວ້ສີດ ຄອຍໃຫ້ກຳລັງໃຈບ່າວວຽງພີ່ນ້ອງ ແຕ່ຕົ້ນສະເໝີມາ ນ້ຳໜອງເພິ່ນກະຫຼາຍຂຶ້ນກວ່າເກົ່າ. ເຮັດທັນໄດ້ນັ້ນຊ້ຳນະພີ່ນ້ອງເນາະ ເຮືອນຊານກະ ເພາະວ່າຫຼັກໆແລ້ວເພິ່ນກະຢູ່ເຮືອນຂອງອັນນ້ອງນີ້ພີ່ນ້ອງ ບໍ່ມີຄົນເຝົ້າກະແບບນີ້ກະໜ້າເປັນຫ່ວງພີ່ນ້ອງເນາະ. ເຄື່ອງຂອງແບບບາງສິ່ງບາງຢ່າງ ຖ້າມັນຄືວ່ານັ້ນນີ້ ອາດຊິເອົາໄປເລີຍເດ້ ບາງຄົນ ຖ້າຫວຽດມາເຫັນພວກຊື່ເດັກຊື່ຫຍັງ ມີຄົນເຝົ້າເດ້. ຕູ້ເຢັນເພິ່ນເອົາເຂົ້າໄວ້ໃນແລ້ວພີ່ນ້ອງ ເພິ່ນຄິດວ່າເຈົ້າຂອງເຮືອນບໍ່ຢູ່ເນາະ. ຫ້ອງນ້ຳນີ້ກໍບໍ່ໄດ້ໃຊ້ເລີຍເດ້ພີ່ນ້ອງ ເຮັດແລ້ວແຕ່ເພິ່ນບໍ່ໄດ້ໃຊ້ເລີຍ ເພາະວ່າສ່ວນຫຼາຍເວົ້າຫຼັກແລ້ວກໍຕັ້ງແຕ່ວ່າພອນເປັນ ແຕ່ເພິ່ນກໍບໍ່ໄດ້ຄ່ອຍຢູ່ເນາະ. ຖ້ານ້ອງໆອອກມານີ້ກະມີແຕ່ວ່າໄປຢູ່ເຮືອນນ້ອງຈ້ອຍ ໃຊ້ຢູ່ເຮືອນນ້ອງຈ້ອຍພຸ້ນເນາະພີ່ນ້ອງເນາະ. ວຽງກໍເລີຍມາອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ຖືວ່າທາງອັນເຮືອນນ້ອງຈ້ອຍ ເຮືອນນ້ອງດາວ ເພິ່ນໃສ່ກຸນແຈໄວ້ເນາະພີ່ນ້ອງເນາະ ພໍ່ວຽງກໍເລີຍບໍ່ໄດ້ເຂົ້າໄປ. ຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງລອບໆນອກນີ້ແຫຼະ. ຖ້າເຮືອນເພິ່ນບໍ່ໃສ່ກະແຈ ບ່າວວຽງກະຖ່າຍເນາະ ຫຼືວ່າເຮືອນນ້ອງດານີ້ເພິ່ນກະ ຫ້ອງໂຕນີ້ມັນບໍ່ໄດ້ມີອີ່ຫຍັງເນາະ ວຽງເນາະ ມັນບໍ່ໄດ້ມີອີ່ຫຍັງ ບ່າວວຽງກະຖ່າຍໃຫ້ FC ໄດ້ເບິ່ງໄດ້ຊົມນຳກັນ ເອົາບັນຍາກາດລອບໆ ງຽບເຫງົາແຮງ. ຫຼັງຈາກນຳນີ້ກໍບໍ່ໄດ້ມີຫຍັງແລ້ວນະ ບັດນີ້ນະພີ່ນ້ອງ ງານເຮັດຫຍັງກໍບໍ່ໄດ້ມີງານ. ບ່າວຈິດລາວກໍບໍ່ໄດ້ເຂົ້າມາ ກໍເພາະວ່າບໍ່ມີງານເນາະ ວຽງເນາະ. ງານຊິຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນີ້ກະ ມັນບໍ່ມີງານຫຍັງແລ້ວ ກໍເລີຍບໍ່ໄດ້ເຂົ້າມາ. ຮະ ພີ່ນ້ອງເອີຍ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພແມ່ໆ FC ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ຖ້າວ່າຈາໃດເວົ້າບໍ່ມ່ວນນວນຫູຜູ້ໃດກໍຕ້ອງກາບຂໍໂທດຂໍອະໄພຫຼາຍ. FC ຊົງຂີ້ຄິດຮອດຄິດເຖິງຫັ້ນນະ ພີ່ນ້ອງ ບ່າວວຽງແວະເຂົ້າມາເບິ່ງເນາະ ມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ຫຼັງຈາກບໍ່ໄດ້ມາລົງຄລິບຢູ່ທາງນີ້ຫຼາຍພ້າຫຼາຍມື້ ຫຼາຍມື້ເຕີບພີ່ນ້ອງເນາະ ຕັ້ງແຕ່ວັນທີພຸ້ນແຫຼະ 11 ພຸ້ນມາຈັກພີ່ນ້ອງເນາະ ຕັ້ງແຕ່ມື້ເຮົາພານ້ອງຈ້ອຍໄປໂຮງໝໍມື້ນັ້ນເນາະ ພີ່ນ້ອງເນາະ ແລ້ວກະຝົນຕົກຝົນຫຍັງ ແລ້ວກະແຍກຍ້າຍກັນ ແລ້ວກະນ້ອງຈ້ອຍເພິ່ນກະອາການເພິ່ນກະດີຂຶ້ນເນາະ ພີ່ນ້ອງ. ບ່າວວຽງກະເລີຍບໍ່ໄດ້ມາຕິດຕາມເນາະ ພີ່ນ້ອງເນາະ ກະແຕ່ວ່າກະໂທຕິດຕໍ່ກັນຢູ່ພີ່ນ້ອງເນາະ. ຖ້າວ່າຈັ່ງໃດກະຊິໄດ້ຂໍຈົບຄລິບລົງພີ່ນ້ອງເອີຍ. ຄລິບນີ້ກະຊິລ່ຳລາພໍ່ແມ່ພີ່ນ້ອງໄປແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຮັກແພງທັງ FC ຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ແມ່ໆ FC ຫຼາຍໆຄົນກໍຄອຍໃຫ້ກຳລັງໃຈບ່າວວຽງຢູ່ເນາະ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາບ່າວວຽງແຕ່ຕົ້ນຈົນຈົບພີ່ນ້ອງ. ຂໍຂອບມຸກຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ດຽວເຮົາຊິເດີນທາງຕໍ່ບັດນີ້ເນາະ ພີ່ນ້ອງເນາະ ຈັກຊິໄປທາງໃດພີ່ນ້ອງເອີຍ ມີແຕ່ວ່າເບິ່ງໃນຄລິບພີ່ນ້ອງ ບ່າວວຽງຊິໄປທາງໃດເນາະ ພີ່ນ້ອງເນາະ. ຊ່ວງນີ້ກໍປ້າເຕີພີ່ນ້ອງເອີຍເນາະ ງຽບເຫງົາພີ່ນ້ອງເນາະ. ຈັ່ງໃດກໍລ່ຳລາພໍ່ແມ່ພີ່ນ້ອງໄປແລ້ວພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ຮັກແພງຄືເກົ່າຄືເດີມພີ່ນ້ອງເອີຍເນາະ.